ກົມການຄ້າພາຍໃນ ແຈ້ງປັບລາຄານ້ຳມັນເຊື້ອໄຟທຸກໆ 2 ຫາ 3 ວັນ ຕາມການເໜັງຕີງລາຄາໃນຕະຫຼາດໂລກ. ວັນທີ 12 ມີນາ 2026 ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການເລື່ອງກົນໄກການປັບລາຄານ້ຳມັນເຊື້ອໄຟພາຍໃນປະເທດໃນສະພາບເຄັ່ງຮ້ອນວ່າ ອີງຕາມສະພາບການໃນພາກພື້ນຕາເວັນອອກກາງທີ່ເກີດມີຄວາມຂັດແຍ່ງໃນປັດຈຸບັນ ໄດ້ສົ່ງຜົນກະທົບຕໍ່ລາຄານ້ຳມັນເຊື້ອໄຟໃນຕະຫຼາດໂລກ. ເວົ້າລວມເວົ້າສະເພາະ ນ້ຳມັນສຳເລັດຮູບຕະຫຼາດສິງກະໂປເໜັງຕີງຂຶ້ນລົງສູງໃນແຕ່ລະວັນ. ສະນັ້ນ, ເພື່ອໃຫ້ທັນກັບສະພາບການ ແລະ ຮັບປະກັນສະຖຽນລະພາບທາງດ້ານການສະໜອງນ້ຳມັນເຊື້ອໄຟພາຍໃນປະເທດ, ປັດຈຸບັນແມ່ນໄດ້ປັບປຸງກົນໄກການປັບລາຄານ້ຳມັນເຊື້ອໄຟພາຍໃນປະເທດຄື ໜຶ່ງ ການປັບລາຄານ້ຳມັນເຊື້ອໄຟຈາກການສະເລ່ຍທຸກ 7 ວັນ ມາເປັນ 2 ຫາ 3 ວັນ ຕາມສະພາບການເໜັງຕີງຂອງລາຄານ້ຳມັນເຊື້ອໄຟໃນຕະຫຼາດໂລກ. ສອງ ບໍລິສັດຜູ້ນຳເຂົ້າສົ່ງອອກ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟ ແລະ ປ້ຳນ້ຳມັນເຊື້ອໄຟ ຕ້ອງປະຕິບັດຕາມລາຄາທີ່ກະຊວງອຸດສາຫະກຳ ແລະ ການຄ້າກຳນົດໃນແຕ່ລະໄລຍະຢ່າງເຂັ້ມງວດ. ສາມ ຫາກບໍ່ປະຕິບັດ ຈະຖືກປະຕິບັດມາດຕະການທີ່ເຂັ້ມງວດ ຕາມທີ່ໄດ້ກຳນົດໄວ້ໃນດຳລັດ 559/ລບ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດ.